ບອກຂອບມົກຂອບໃຈເຂົາ. ສະບາຍດີປ້າລຸງເບິດສູ່ຄູ່ສູ່ຄົນ ທຸກທົ່ວປະເທດເນາະ. ອັນນີ້ກໍໄມ້ຫຼານຊິມາເຮັດເຮືອນ ບໍ່ມີເຮືອນຢູ່ ຫຼານກໍເຈັບໆໂຊໆ ຫ້ອງກໍໄຄແດ່. ໄດ້ຍິນຂ່າວວ່າມີຜູ້ໃຫຍ່ໃຈດີ ແລ້ວກໍທາງເມືອງນອກ ແລ້ວກໍທາງລະສາວເພິ່ນຊິຊ່ວຍມາ ສະມາຍເພິ່ນຊ່ວຍມາ. ສະບາຍດີປ້າລຸງແດ່. ເພິ່ນຊ່ວຍມາ ແລ້ວກໍເງິນ ຈັບຍຶງຂຶ້ນແດ່ເຮີ້ຍ ໄດ້ຮັບເອົາ ອີຫຍັງເກາະ 3800 ຢ່າບັງໂດນັດ ໄດ້ 3800 ແລ້ວໄດ້ມາມອບໃຫ້ແລ້ວ ແລ້ວກໍຊິໃຫ້ລະບ່າວນະເຮັດເຮືອນໃຫ້ລະສາວເອີຍ ພໍໄດ້ບ່ອນຢູ່ຫັ້ນແຫຼະ ຫຼານກໍດີ ບໍ່ມີບ່ອນຢູ່ບ່ອນເຊົາ. ໄດ້ຮອດແລ້ວ ເງິນກໍໄດ້ ເງິນກໍໄດ້ ເງິນກໍຮອດແລ້ວ ແລ້ວກໍຫຼານກໍຂອບບຸນຂອບຄຸນຫຼາຍໆເດີລະສາວ ໃຫ້ເຈົ້າຊ່ອຍມາ 120 ບາດ ກໍຂໍໃຫ້ເຈົ້າໄດ້ເປັນລ້ານເປັນແສນເດີ ໃຫ້ເຈົ້າລ່ຳລວຍ ຮັ່ງມີເປັນດີ ໃຫ້ແຕ່ຄວາມສຸກຄວາມຈະເລີນ. ຫຼານກໍເວົ້າ ບໍ່ສະບາຍ ພາກັນຄໍແຫ້ງ ແມງມຸມກໍຍັງບໍ່ໄດ້. ຫຼານກໍຍັງ ມີໃຜໃຈດີກໍຊ່ອຍແດ່ ແມງມຸມກໍຍັງບໍ່ມີຢູ່ເດ້. ຂອບຄຸນ ຍັງ ຂອບຄຸນຫຼາຍໆເດີ. ເວົ້າຈົບດີ. ໂອ້ຍ ຫຼານຄໍແຫ້ງ ເວົ້າກໍບໍ່ໄດ້. ຫຼານກໍຂອບບຸນຂອບຄຸນຫຼາຍໆເດີຍ່າ ທີ່ຊ່ອຍ. ສຸຂະພາບເຂັ້ມແຂງເດີ ເງິນທອງກໍເຕັມກະເປົາຊຸມື້ຊຸຍາມ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳລວຍ ລ່ຳລວຍເງິນທອງເດີ ໃຫ້ໄດ້ບຸນຫຼາຍໆ ສາທຸ. ເພິ່ນອວຍພອນໃຫ້ຍ່າປ້າລຸງ ແລ້ວກໍຫຼານກໍຂອບມົກຂອບໃຈຫຼາຍໆເດີລະສາວ. ນີ້ໄດ້ໄມ້ລະສາວ ຫຼານໄປເອົາມື້ເຊົ້ານີ້ ບໍ່ມີເງິນຊື້ເສົາປູນ ແລ້ວກໍຊິເອົາເສົາໄມ້ເລື່ອຍ ເຮົາກໍໄດ້ສີ່ຕົ້ນ ເພາະວ່າໄດ້ເຮັດປີແລ້ວນີ້ຕັ້ງຂຶ້ນໄປແລ້ວ ແລ້ວກໍພໍດີຕົວເອງໂຊ ແລ້ວກໍເລີຍບໍ່ຢູ່ດີ ແລ້ວກໍເລີຍປົບໜີແຕ່ຫັ້ນສາກ່ອນ ຢູ່ເຢັນເປັນສຸກ ຫຼານຈັ່ງຊິກັບເມືອລະສາວເອີຍ. ແລ້ວກໍ ໄມ້ກໍຍັງ ມາຊົນ ໄມ້ກໍຍັງ ໝ່ອງປຸກກັນນີ້ແຫຼະ ໃກ້ໆນີ້ ບ່ອນເຮົາດິນພໍ ໝ່ອງປຸກກັນນີ້ແຫຼະ ໝ່ອງໃກ້ໆນີ້ ມາຢູ່ນຳພໍ່ ກໍເດີ່ນກໍບໍ່ໄດ້ກວ້າງດອກ ຫ້ອມໆໜຶ່ງ ກໍຢູ່ໄປຫັ້ນແຫຼະ ພໍໄດ້ເຮົາກວ້າງເຮົາຂວາງ ໄມ້ກໍບໍ່ພໍດຽວນີ້ນະ ແລ້ວກໍຂໍຍຸບຫັ້ນຍຸບນີ້ຫັ້ນແຫຼະ ຍັງແນວມຸງລະສາວເອີຍ ຫຼານກໍດີ ຫຼານກໍ ເອົາມາລູກ ຫຼານກໍ ມາແມ່ແຄນ ຕຳຫຼວດຊິຈັບ ຢູ່ນຳບັກແຄ ຢູ່ນຳບັກໂດນັດ. ຂອບບຸນຂອບຄຸນຫຼາຍໆເດີລະສາວ ກິນເຂົ້ານຳຫຼານເດີ ມອບລູກໄມ້ໜ້ອຍໜຶ່ງລະສາວ ໝົດແລ້ວ ເຮົາກໍມາແຕ່ນາລະສາວ ຫັນໃຈກໍ ສະບາຍດີປ້າລຸງ. ອັນນີ້ນ້ອງແຄນປ້າລຸງເອີຍ ຂອບຄຸນເດີ ລະສາວ ປ້າລຸງ ຊິຝາກເງິນມາໃຫ້ນ້ອງແຄນ. ຍ່າ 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 ເພິ່ນບໍ່ຈັກຍ່າເອີຍ. ແພັດຕິ ນ້ອງນັນ ມຸມນີ້ມັນ ໂອ້ຍ ເອີ ທຸຍ່ານະແມ່ ທຸຍ່າໄວ້ ທຸຍ່າພີ້ ຂອບບຸນຂອບຄຸນຍ່າໄວ້ ໂດນັດ ນົບມືໄວ້ ນົບມື ເອີ ເງິນກໍຊິໃຫ້ລະບ່າວຫັ້ນແລ້ວ ເກັບໄວ້ໃຫ້ຊື້ເຮັດໃຫ້ຫັ້ນແຫຼະລະສາວເອີຍ ພໍໄດ້ບ່ອນຢູ່ ເພາະວ່າເດືອນ 6 ອອກໃໝ່ຄ່ຳໜຶ່ງ ຫຼື ສອງຄ່ຳ. ຄັນໂຕຢາກເບິ່ງໃຫ້ເບິ່ງໃນຄລິບສິງເດີ ຄລິບນ້ອງແຄນ ຄລິບຊື່ນ້ອງແຄນ. ຫຼານກໍດີໃຈຫຼາຍໆເດີລະສາວ ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລ້ວຫຼານຜູ້ຢູ່ພີ້ກໍບໍ່ໄດ້ລືມບຸນຄຸນດອກ ຄິດຮອດຄິດເຖິງຄືເກົ່າ ທັງລະສາວ ທັງຍ່າອົວພ້ອມເດີ ແລ້ວກໍທັງລະສາວພ້ອມ ແຕ່ຫຼານ ໃຈດີເບິດສູ່ຜູ້ສູ່ຄົນຫັ້ນແຫຼະ ທີ່ຊ່ອຍຄອບຄົວນ້ອງແຄນມາຕະຫຼອດ. ແມ່ນ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ. ງິນທອງກະເຕັມກະເປົາຊຸມື້ຊຸຍາມ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ປ້າລຸງລ່ຳລວຍ ລ່ຳລວຍເງິນທອງເດີ ຂໍໃຫ້ໄດ້ບຸນຫຼາຍໆ. ຫຼານກະໃນຄອບຄົວນ້ອງແຄນກະບໍ່ສະບາຍ ປ້າລຸງເອີຍ ພາກັນໄຂ້ເບິດເຮືອນ. ໂອ້ ຕື່ນເດ້. ນາທີ ກໍໄດ້ 5 ນາທີ. ຢ່າເຮັດເດີນະ ຢ່າດື້. ຫຼານກໍຊິໄປປຸກຫວ່າງພຸ້ນ ຊິພາໄປເບິ່ງລະສາວເອີຍ. ນີ້ເດ້ ໄມ້ກະກອງຢູ່ ອັນນີ້ໄມ້ກະຫຼານເລື່ອຍເອົາເອງ ຄັນຊິຈ້າງເພິ່ນກະບໍ່ມີເງິນລະສາວເອີຍ. ແລ້ວກະໂຕເອງແຂງແຮງຂຶ້ນມາ ແລ້ວກະຊິເລື່ອຍເອົາເອງບາດນີ້ ຄ່ອຍເຮັດໄປເລື້ອຍໆຫັ້ນແຫຼະ. ເດີ່ນກະບໍ່ມີລະສາວ ແລ້ວກະຊິຖົມໄຮ່ນານີ້ແຫຼ້ວ ປຸກເອົາ ພໍໄດ້ຢູ່ໄດ້ເຊົາເດ້ໄມ້ໂຕນີ້. ປົວໂຕເອງນະເບິດຫຼາຍລະສາວເອີຍ ຄັນບໍ່ມີເງິນແດ່ນະ ໂອ້ຍ ຫຼານກະບໍ່ຄອງຍັງເປັນຄົນພຸ້ນແຫຼະ. ກະຊິປຸກໝ່ອງນີ້ແຫຼະລະສາວເອີຍ ຫວ່າງນີ້ແຫຼະ ໜ້າໄຮ່ນີ້ແຫຼະ ຊິຖົມຂຶ້ນຫວ່າງນີ້ແຫຼະ ຊິຄູນເອົາ ເດືອນ 6 ອອກໃໝ່ 2 ຄ່ຳ ຫຼື ຄ່ຳ 1 ນີ້ແຫຼະ ຜູ້ຊິເຮັດກະລະບ່າວຫັ້ນແຫຼະ. ຫຼານກະຂອບບຸນຂອບຄຸນຫຼາຍໆເດີລະສາວ ທີ່ຝາກເງິນມາຊ່ວຍຫຼານ ແລ້ວກະໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍ ປາດຖະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີລະສາວ ໃຫ້ຢູ່ດີມີແຮງ ເອົາ ສາທຸ. ຫຼານອວຍພອນໃຫ້ຜູ້ຢູ່ທາງບ້ານກະ ຊິຄູນເອົາຫວ່າງນີ້ແລ້ວ ພໍ່ປັນໃຫ້ກະຫວ່າງນີ້ແຫຼະລະສາວເອີຍ. ກະເງິນກະຍັງບໍ່ມີ ຍັງແນວມຸງອີກລະສາວເອີຍ. ປຸກແນວມຸງ ແນວມຸງກະແພງ ແພງປະມານໝື່ນປາຍ 20,000 ຜູ້ບໍ່ຈັກ ຫຼານກະຍັງບໍ່ຮູ້ໂຕນີ້ນະ. ຄັນບໍ່ເຮັດກະບໍ່ມີບ່ອນຢູ່ ຊົນ ສ່ຳມາຢູ່ນຳເອື້ອຍນຳນ້ອງ ຢູ່ເຮືອນເອື້ອຍເຮືອນນ້ອງ ກະໜັກໃຈເພິ່ນຫັ້ນແຫຼະ ໜັກໃຈເຂີຍຫັ້ນແຫຼະ. ເອື້ອຍນ້ອງກະບໍ່ປານໃດດອກລະສາວເອີຍ. ເຮົາກະ ລູກເຮົາພັດຫຼາຍ ລູກເຮົາພັດເຈັດຄົນ ພັດຍັງບໍ່ທັນໃຫຍ່ປານໃດ. ໄດ້ໄມ້ຕົ້ນໂຕເຮົາເລື່ອຍມາ ມີແຮງຂຶ້ນມາແລ້ວກະໄປລະສາວ ໄປເລື່ອຍໄມ້ແກ່ເຂົ້າມາ ໄດ້ມື້ລະ 5-6 ເຊັນ 3-4 ເຊັນ ຂໍໄມ້ໄດ້ແລ້ວກະດີ ແລ້ວກະເລື່ອຍມາ. ບາດນີ້ກະຊິປຸກໝ່ອງນີ້ແຫຼະລະສາວ. ອັນນີ້ກະເລົ້າເຂົ້າເຮົາ ແຕ່ວ່າໄມ້ນະຍັງບໍ່ພໍ ຍັງບໍ່ໄດ້ໄມ້ກັບອັນແນວມຸງລະສາວ ໂຕສຳຄັນແຮງ. ຫຼານກະດີ ຫຼານກະລະສາວຊ່ອຍມາສ່ຳນີ້ກະ ຫຼານກະບຸນຫຼາຍແຫຼະ. ສາທຸລະສາວ ໃຫ້ຢູ່ດີມີແຮງ ໃຫ້ເຈົ້າລ່ຳເຈົ້າລວຍເດີລະສາວ. ຫຼານກະບໍ່ໄດ້ອອກໄປໄກນາແຕ່ເຫິງແລ້ວແຫຼະລະສາວເອີຍ ຊິພໍອັນປີກວ່າແຫຼະ ເຮັດນາກະປີນີ້ກະທັງເວົ້າ ທັງຂາຍປົວໂຕເອງ ທັງອັນນັ້ນກະຈົ່ງໄວ້ກິນ ກະພໍດີກຸ້ມຫັ້ນແຫຼະລະສາວ. ປົວໂຕເອງກະເບິດບັກຫຼາຍໆ ຈົນພໍແຮງລະສາວເອີຍ. ແລ້ວກະມາຕັ້ງຕົນຕັ້ງໂຕເຊົາຂຶ້ນມາບາດນີ້ ພໍ່ໝໍເພິ່ນກະນັດໃຫ້ 3 ປີຈັ່ງໄດ້ໃຫ້ໄປໄກນາ ກະຫຼານກະເຊົາຂຶ້ນມາຕອນນັ້ນແລ້ວ ພັດກັບອອກໄປນາ ພັດຄືນອີກ ພະຍາດນະຄືນ ແລ້ວກະເລີຍໄປປົວອີກລອບສອງ ເຊົາຂຶ້ນມາລອບສອງ ຫຼານກະເລີຍບໍ່ກ້າໄປ ບາດນີ້ກະເລີຍຢູ່ໄປແນວນີ້ແຫຼະ ຊິປຸກໝ່ອງນີ້ແຫຼະລະສາວເອີຍ. ສ່ຳເດີ່ນເຮົານີ້ແຫຼະລະສາວ ເດີ່ນເຮົາກະບໍ່ກວ້າງ ພໍ່ປັນໃຫ້ຫວ່າງນີ້ພໍໄດ້ຢູ່. ຫຼານກໍ ອັນນີ້ປູ່ກະ ລະບ່າວເພິ່ນກໍມາສົ່ງຮອດເຖິງ. ຄລິບນີ້ຫຼານກໍຊິໄດ້ລາແລ້ວເດີ ລະສາວ. ພໍ້ກັນໃໝ່ຄລິບໜ້າ. ສະບາຍດີປ້າລຸງ.